ດັ່ງທີ່ພວກເຮົາຮູ້ນຳກັນແລ້ວ ໃນວັນທີ 1 ພຶດສະພາ ເປັນວັນກຳມະກອນສາກົນ ເຊິ່ງເປັນມື້ທີ່ມີຄວາມໝາຍສຳຄັນຂອງຊົນຊັ້ນກຳມະກອນ ແລະ ສະຫະພັນແຮງງານ. ສະນັ້ນໃນປີນີ້ແມ່ນພວກເຮົາກໍເປັນອີກປີໜຶ່ງຈະໄດ້ພ້ອມກັນຫວນຄືນເຖິງມູນເຊື້ອການຕໍ່ສູ້ຂອງຊົນຊັ້ນກຳມະກອນ ແລະ ສະຫະພັນແຮງງານບັນດາເຜົ່າ, ເຊິ່ງຢູ່ໃນນີ້ສູນກາງສະຫະພັນກຳມະບານລາວກໍໄດ້ມີກິດຈະກຳຫຼາຍອັນທີ່ໄດ້ຈັດຂຶ້ນ ເພື່ອເປັນການລະນຶກເຖິງວັນສຳຄັນດັ່ງກ່າວ. ສະນັ້ນ ເພື່ອເປັນການລະນຶກເຖິງວັນສຳຄັນດັ່ງກ່າວ, ສູນກາງສະຫະພັນກຳມະບານລາວໄດ້ຈັດໃຫ້ມີກິດຈະກຳໃນການລະນຶກເຖິງວັນສຳຄັນ. ອັນທີໜຶ່ງ ແມ່ນຈັດຕັ້ງການປາຖະກະຖາມູນເຊື້ອກຳມະກອນສາກົນຄົບຮອບ 139 ປີ ເພື່ອເປັນການໂຄສະນາສຶກສາອົບຮົມໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ສະຫະພັນແຮງງານ ໃຫ້ຮັບຮູ້ ແລະ ເຂົ້າໃຈເຖິງມູນເຊື້ອການກຳເນີດເຕີບໃຫຍ່ຂອງຊົນຊັ້ນກຳມະກອນ ແລະ ຊົນຊັ້ນກຳມະບານລາວໃນໄລຍະທີ່ຜ່ານມາ ກໍຄືປັດຈຸບັນໃນເງື່ອນໄຂທີ່ມີຄວາມເໝາະສົມ. ອັນສອງ ພວກເຮົາໄດ້ຈັດກິດຈະກຳຖາມຕອບຄວາມຮູ້ກ່ຽວກັບວັນກຳມະກອນຜ່ານສື່ ແລະ ເຮັດຮູບແບບເຊິ່ງໜ້າດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ມີເນື້ອໃນທີ່ຄຶກຄື້ນ. ສາມ ໄດ້ຈັດກິດຈະກຳຍ່າງເພື່ອສຸຂະພາບໃນວັນທີ 1 ພຶດສະພາ ຄົບຮອບ 139 ປີ ຢູ່ທີ່ປະຕູໄຊ. ສີ່ ໄດ້ຈັດການແຂ່ງຂັນກິລາເພື່ອລະດົມທຶນກະກຽມໃສ່ກອງປະຊຸມໃຫຍ່ກຳມະບານລາວໃນທົ່ວປະເທດ. ຫ້າ ໄດ້ຈັດຂະບວນການອະນາໄມລວມ, ອະນາໄມສະຖານທີ່ສຳນັກງານອົງການ ແລະ ສະຖານທີ່ສາທາລະນະ ໃຫ້ມີຄວາມສະອາດງາມຕາ, ຈົບງາມ, ພ້ອມທັງຮັກສາສິ່ງແວດລ້ອມທີ່ດີ. ສຳລັບສະຫະພັນກຳມະບານກະຊວງອົງການນະຄອນຫຼວງ, ແຂວງ ແລະ ສະຫະພັນກຳມະບານແຕ່ລະຂັ້ນ ແລະ ຫົວໜ່ວຍແຮງງານຕ່າງໆ ກໍໃຫ້ໄດ້ຈັດມີການອະນາໄມຄວາມສະອາດຢູ່ຕາມສຳນັກງານອົງການຂອງຕົນ ເພື່ອເຮັດໃຫ້ສະຖານທີ່ຈົບງາມ. ອີກອັນໜຶ່ງກໍແມ່ນເປັນການປະກອບສ່ວນເຂົ້າໃນຂະບວນການສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນສີວິໄລ. ຫົກ ນັ້ນແມ່ນພວກເຮົາໄດ້ລົງໂຄສະນາເຄື່ອນໄຫວຢູ່ຕາມໂຮງຈັກໂຮງງານ ເປັນຕົ້ນແມ່ນການລົງຢ້ຽມຢາມກຳມະກອນຢູ່ຕາມໂຮງຈັກໂຮງງານ, ຕາມສະຖານທີ່ຕ່າງໆ, ລວມທັງການລົງເຄື່ອນໄຫວຢ້ຽມຢາມເພື່ອນກຳມະກອນທີ່ຖືກບາດເຈັບ ອຸບັດຕິເຫດຕ່າງໆ ຢູ່ຕາມໂຮງໝໍຕ່າງໆ. ອັນນີ້ແຫຼະແມ່ນບາງກິດຈະກຳທີ່ພວກເຮົາຈະສືບຕໍ່ຈັດໃນການສະເຫຼີມສະຫຼອງວັນກຳມະກອນສາກົນໃນປີນີ້. ເອີຍ ນຽນອີກແລ້ວ ໄປລັດຢູ່ໃສມາ? ເອີຍ ໄຟແດງ ໄຟແດງ. ກວາງມາເດີ ກວາງ. ຢູ່ໃສ ຢູ່ໃສ? ອ້າວ ມາ ຄືຢູ່ຫວາ? ເຜັດ. ຂອບໃຈທ່ານລັດຖະມົນຕີ ຂອບໃຈເປັນຢ່າງສູງ ຂອບໃຈເປັນຢ່າງສູງ ຂອບໃຈ. ເຊີນທ່ານລັດຖະມົນຕີກະຊວງສາທາລະນະສຸກ ທ່ານປະທານອົງການກວດສອບແຫ່ງລັດ ທ່ານປະທານສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ ຖືວ່າຫຼາຍພາກສ່ວນໄດ້ມາເຂົ້າຮ່ວມໃນຕອນເຊົ້ານີ້ ຂອບໃຈເປັນຢ່າງສູງ. ແລະກໍຂອບໃຈມາຍັງທ່ານລັດຖະມົນຕີ ຮອງລັດຖະມົນຕີ ບໍ່ວ່າຈະເປັນຈາກກະຊວງພະລັງງານ ແລະ ບໍ່ແຮ່ ຫຼືວ່າຈາກທາງສາມອົງການຈັດຕັ້ງມະຫາຊົນ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ແລ້ວກໍທ່ານ ມອນໄຊ ລາວຫົວຊົງ ແລ້ວກໍທ່ານອະດີດປະທານກຳມະບານລາວ ກຳລັງຊິ ອະດີດປະທານກຳມະບານລາວ ທີ່ຕາມສະຫະພັນກຳມະບານລາວ ຂອບໃຈທຸກໆທ່ານທີ່ເນາະ ຂອບໃຈເປັນຢ່າງສູງ. ທ່ານລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ທ່ານລັດຖະມົນຕີກະຊວງຍຸຕິທຳ ຂອບໃຈເປັນຢ່າງສູງ ທ່ານຄະນະບໍລິຫານງານອີກດ້ວຍເນາະ ທີ່ມາຮ່ວມງານໃນຕອນເຊົ້ານີ້ ສ້າງບັນຍາກາດຄວາມເບີກບານໃຫ້ກັບພວກເຮົາ ທ່ານຮອງປະທານຄະນະບໍລິຫານງານອົງການສະຫະພັນກຳມະບານລາວ ຄົນທີ່ຖະແຫຼງຂ່າວເນາະ ການກະກຽມການຈັດງານສາກົນ 159 ປີ. ຈັກໜ້ອຍບັນດາທ່ານເທິງເວທີຈະໄດ້ມີການມອບຫຼຽນການລະນຶກໃຫ້ກັບບໍລິສັດເບຍລາວໃຈກ້າທີ່ສະໜັບສະໜູນຫຼາຍປີຕໍ່ໃຫ້ກັບກິດຈະກຳຂອງພວກເຮົາ ເປັນກຽດມອບ ຈັກໜ້ອຍພວກເຮົາຈະໄດ້ເຫັນການເປັນຂອງ ບ່ອນ ອັນນ່າ ນ້ຳຫົວເສືອ.